ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າມາໃນນາມຜູ້ປະກອບການທີ່ສົ່ງເສີມ SME ລາວ ຫຼືວ່າ Entrepreneurship ເນາະ. ຂ້າພະເຈົ້າກຳລັງສ້າງລະບົບແພລດຟອມຕົວໜຶ່ງຂຶ້ນມາ ຊື່ວ່າແພລດຟອມ Salesbuy ເນາະ salesbuy.com Salesbuy Application. ເປັນຫຍັງຈຶ່ງເລີ່ມທຸລະກິດ Salesbuy E-commerce? ຈຸດປະສົງທີ່ຂ້າພະເຈົ້າສ້າງແພລດຟອມຕົວນີ້ຂຶ້ນມາຫັ້ນແມ່ນມີຢູ່ສາມຈຸດປະສົງ. ອັນທີໜຶ່ງແມ່ນເພື່ອເປັນບ່ອນເຕົ້າໂຮມສິນຄ້າລາວເນາະ ເພື່ອຂາຍພາຍໃນປະເທດ ແລ້ວກະສົ່ງອອກຕ່າງປະເທດ. ນອກຈາກສິນຄ້າລາວ ແລ້ວກະຈະມີສິນຄ້າປະເທດອ້ອມຂ້າງຂອງເຮົານີ້ຢູ່ໃນແພລດຟອມຕົວນີ້ເນາະ. ອັນທີສອງກະແມ່ນເພື່ອເປັນຊ່ອງທາງຈຳໜ່າຍຫັ້ນແຫຼະ ເຮັດໃຫ້ສິນຄ້າລາວຫັ້ນສາມາດຂາຍງ່າຍ, ຊ່ວຍໃຫ້ຄົນລາວຫັ້ນສາມາດເຮັດທຸລະກິດທາງອອນລາຍໄດ້ງ່າຍຂຶ້ນເນາະ. ເພາະວ່າປັດຈຸບັນນີ້ພວກເຮົາໃຊ້ສື່ສັງຄົມອອນລາຍໃນການຂາຍ ມັນກໍຈະມີບັນຫາໃນຄວາມໜ້າເຊື່ອຖື. ແພລດຟອມຕົວນີ້ກໍຈະເປັນແພລດຟອມທີ່ມາແກ້ໄຂບັນຫານີ້ເນາະ. ອັນທີສາມລະແມ່ນເພື່ອຊ່ວຍໃຫ້ຜູ້ປະກອບການໜ້າໃໝ່ ຫຼືວ່າ SME ລາວນີ້ ສາມາດຊື້ງ່າຍຂາຍງ່າຍຂຶ້ນກວ່າເກົ່າເນາະ. ອັນນັ້ນແມ່ນສາມຈຸດປະສົງ. ຂ້າພະເຈົ້າຂໍເປັນຜູ້ໜຶ່ງໃນການສ້າງຄຸນຄ່າໃຫ້ກັບ SME ລາວ ໃຫ້ກັບສັງຄົມລາວ. ສຳລັບຄລິບຕໍ່ໄປຈະມີອີ່ຫຍັງດີໆມາແລກປ່ຽນນັ້ນ ເພື່ອບໍ່ໃຫ້ພາດ ຂໍໃຫ້ທ່ານກົດ Subscribe ຊ່ອງຂອງຂ້າພະເຈົ້າໄດ້. ສຳລັບຄລິບນີ້ມີເທົ່ານີ້. ສະບາຍດີ. ສິນຄ້າລາວກ້າວສູ່ສາກົນ. Local international trade. Start from Salesbuy.